ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ປ້າລຸງເໝິດທຸກຄົນເນາະ ທີ່ມາຮັບຊົມວິດີໂອຂອງບ່າວບ່າງເນາະ. ມື້ນີ້ບ່າວບ່າງກະຊິເຂົ້າມາເຮືອນອ້າຍທອງໄໝເນາະ ຜູ້ທີ່ແຂງຂາດນັ້ນເດ້ທຸກຄົນ. ມາກັບບ່າວນົງເດີມື້ນີ້ເດີ ກໍຄືເພິ່ນນະຊິມີຂ່າວດີເລື່ອງການສ້າງເຮືອນ ເລື່ອງການເຮັດເຮືອນເນາະ ກະສະພານບຸນຜູ້ໃຫຍ່ໃຈດີຈາກບ່າວນົງເນາະ ແມ່ຄຳແສນບໍ ເພິ່ນວ່າ ເພິ່ນຊິໄດ້ເຮັດເຮືອນໃໝ່ ພໍ່ແມ່ພີ່ນ້ອງເນາະ ເຮັດເຮືອນ ກຳລັງຊື້ໄມ້ຊື້ຫຍັງມາແລ້ວທຸກຄົນເນາະ ເພິ່ນກຳລັງຈ່າຍເງິນຈ່າຍຄຳແລ້ວ ກະມີແຕ່ເຮົາໄປຫາເພິ່ນເນາະ ໄປຫາເພິ່ນນຳກັນ ພໍ່ແມ່ພີ່ນ້ອງ. ໄປ ເພິ່ນກຳລັງຢູ່ໃນພຸ້ນແຫຼະ ຕອນນີ້ກໍໄດ້ ໄປ ກັບແລ້ວບໍ່ພໍ່ບັດນີ້? ໂດຍ ໂດຍ ສະບາຍດີ. ໄປທຸກຄົນ ດຽວເຮົາໄປຫາເພິ່ນເດີບັດນີ້ເນາະ. ເຮົາກໍໄດ້ເຂົ້າມາຕັ້ງແຕ່ດົນໆພຸ້ນເດ້ພີ່ນ້ອງເອີຍເນາະ. ກໍມີແຕ່ວ່າຊິເຮົາໄປຫາເພິ່ນ ເພິ່ນກຳລັງຢູ່ນຳກັນກັບບ່າວນົງຢູ່ຂ້າງໃນພຸ້ນແຫຼະ. ຕິໂທ ໂອ້ ເພິ່ນໄດ້ຫຼໍ່ໄມ້ແລ້ວຕິນີ້ເນາະ ພຸ້ນເນາະ. ໂອ້ ເພິ່ນໄດ້ຂັນໄມ້ແລ້ວເນາະ. ມາ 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 ດຽວເຮົາມາຫາເພິ່ນທຸກຄົນ. ເອົ້າ ສະບາຍດີ. ສະບາຍດີ. ອັນນີ້ເມເພິ່ນເດີ. ສະບາຍດີ ສະບາຍດີ ເບິດທຸກຄົນ FC. ໂດຍ ຜູ້ນີ້ເດ້ ລູກສາວບໍ່ຜູ້ນີ້? ແມ່ນ ອັນນີ້ລູກສາວ. ໂອ້ ລູກສາວ ຜູ້ທີ່ເຈົ້າວ່າອັນຢູ່ບ້ານນຳ ແມ່ນ ນຳແມ່ບໍ່? ນຳປ້າ. ເພິ່ນມາຢາມບໍ່? ເພິ່ນ ປິດໂຮງຮຽນ ປິດໂຮງຮຽນຫວ່າງສົງການນີ້ກໍມາພີ້ເລີຍ. ໂອ້ ມາຢູ່ນຳພໍ່ແລ້ວກໍ ຍັງບໍ່ທັນໄດ້ກັບເນາະ. ກັບໄປເຂົ້າໂຮງຮຽນຢູ່ນຳປ້າພຸ້ນອີກແລ້ວ. ອັນນັ້ນລູກຊາຍນ້ອຍນະ ເພິ່ນຊິມີຂ່າວດີເດ້ລະວ່ານີ້ເນາະ. ເຫັນກອງໄມ້ ໂອ້ ດູໆ ໂອ້ ຫຼ່ຽມໄມ້ເດ້ ໂອ້ ບໍ່ເຈັບດອກເນາະ. ເພິ່ນຊິມີຂ່າວດີເດ້ນີ້ ພໍ່ແມ່ພີ່ນ້ອງ. ປາດຕິໂທ ເກັ່ງນະນ້ອງ ຈະໄດ້ບໍ່ຫັນ. ອັນນີ້ເພິ່ນສັ່ງໄມ້ມາ ເພິ່ນຊິເຮັດເຮືອນນີ້ລະວ່ານີ້ເນາະ. ຊິມີຂ່າວດີເລື່ອງເຮັດເຮືອນບໍ່ນີ້ ບ່າວນົງ? ໂດຍ ໂດຍ ຊິມີຂ່າວດີເລື່ອງເຮັດເຮືອນ ອັນນີ້ກໍໄດ້. ໄດ້ມາລະຊຸດໜຶ່ງ. ໂອ້ ອັນນີ້ຊຸດໜຶ່ງບໍ່ນີ້? ທຳອິດ ຊຸດຍົກຍໍ ໄດ້ແຕ່ຊຸດຍົກຍໍ. ແລະຊຸດຕໍ່ເຕີມກະຍັງບໍ່ທັນໄດ້. ໂດຍ ໂອ້ ມີທັນໄດ້ເນາະ ທັນໄດ້. ຢາກຂໍນຳ FC ທາງນີ້ອີກ. ໂດຍ ໂດຍ ຂໍໃຫ້ຊ່ອຍເຫຼືອແດ່. ໄດ້ ໃຫ້ນ້ອງຫຼິ້ນເດ້ ໄດ້ໜ້ອຍໄດ້ຫຼາຍບໍ່ວ່າກັນ ຂໍພຽງແຕ່ຊ່ອຍນະ ເຮົາຢາກຂໍນຳ. ໂດຍ ເພາະວ່າເຮົາກໍຢາກ ໃຫ້ນ້ອງ ໄດ້ເຄື່ອງຄົບເບິດແລ້ວຈັ່ງຊິຍໍນະ. ໂດຍ ຕອນນີ້ກະແມ່ເພິ່ນກະຊ່ອຍເຮົາໄດ້ສ່ຳນີ້ແລ້ວ. ເອົາ ຖ້າຜູ້ໃດຢາກຊ່ອຍອີກທາງໜຶ່ງກໍໄດ້ເນາະອ້າຍເນາະ. ຖ້າວ່າມີຜູ້ຢາກຊ່ອຍອີກກະໄດ້ ໂດຍ ກະຊ່ອຍເຂົ້າມາເລີຍ ກະຍິນດີ ເຮົາກະໄດ້ ເຮົາກະ ຕອນມັນຂາດນີ້ມີຫຍັງແດ່ຊັ້ນ? ຕອນນີ້ເຮົາແຕ່ມັນຂາດຫັ້ນເນາະ ມີຂາວ ຂາວ ໄມ້ຕົງ ຕົງແປ້ນ ແມ່ນ ຂາວສັງກະສີ ແປ້ນ ແລ້ວກະສັງກະສີ ສັງກະສີເນາະ ແມ່ນ ຄິດວ່າໜ້າຈະສາມຢ່າງເນາະ. ແມ່ນບໍ່? ສີ່ຢ່າງ ໄມ້ເສັ້ນນີ້ເນາະ ແມ່ນ ໄມ້ເສັ້ນພ້ອມ ໄມ້ເສັ້ນ ແປ້ນພ້ອມ ແປ້ນ ເກືອບສີ່ ໄມ້ເສັ້ນ ແປ້ນ ສັງກະສີ ຝານຳບໍ່? ແປ້ນ ແລ້ວກະຕົງທີ່ປູແປ້ນຫັ້ນ. ແລ້ວກະໄມ້ເສັ້ນ ໄມ້ເສັ້ນ ເສັ້ນຕັ້ງຝາຫັ້ນ ເສັ້ນຕັ້ງຝາ. ອັນນີ້ເຮັດເປັນສອງຊັ້ນບໍ່ ຫຼືວ່າ ຊັ້ນດຽວ ຕ່ຳແບບຊີ້? ຊັ້ນດຽວ ແຕ່ມັນສູງ ໂອ້ ສູງກວ່າໂຕນີ້. ພໍໄດ້ນັ່ງໄດ້ລອດໄດ້ນະ. ໂອ້ ພໍໄດ້ເຂົ້າຢູ່ຕາລ່າງໄດ້ ເວລາມັນແດດ ເວລາຝົນ ເວລາແດດ ເຮົາກະຊົນໃນຕາລ່າງໄດ້ ເຮົາຢູ່ຮົ່ມໄດ້. ແຕ່ໂຕນີ້ມັນພັດຢູ່ບໍ່ໄດ້. ຄັນເຮົາພື້ນວ່າຝົນຕົກ ເຮົາຢູ່ໄດ້ຢູ່ເທິງ. ຄັນມັນແດດແລ້ວເຮົາຢູ່ບໍ່ໄດ້ ຮ້ອນເນາະ. ມັນຮ້ອນ ມັນຕ່ຳ. ມັນຮ້ອນແຮງໂພດນະ ເລີຍຢູ່ບໍ່ໄດ້. ແລ້ວກະ ອັນນີ້ຄືໃຜທີ່ເຫັນຄລິບວິດີໂອນີ້ເນາະ ຢາກຮ່ວມສົມທົບເນາະ ນ້ອງບ້ານນົງເນາະ. ໂດຍ ສົມທົບທຶນໄດ້. ບ່າວບັງກໍຊິເປີດແບບວ່າສົມທົບ ສ້າງບ້ານໃຫ້ອ້າຍທອງໃໝ່ນີ້ເນາະ ພໍ່ແມ່ພີ່ນ້ອງ ໂດຍ ທີ່ວ່າບໍ່ສະດວກໃນການໄປມາເນາະ. ແມ່ນ. ໄປມາກໍຕ້ອງອາໄສແບບລໍ້ເຂັນ ໃນຍານພາຫະນະທີ່ເພິ່ນໄປຫັ້ນນະທຸກຄົນເນາະ. ກໍນີ້ແຫຼະນີ້ ຄືເຫັນນີ້ແຫຼະ ແຂ້ງຂາເພິ່ນຂາດອອກຈາກກັນເລີຍເນາະ. ຂາດກຸດເລີຍ ກຸດເລີຍທຸກຄົນເລີຍ. ໄປອັນນັ້ນກະໃຊ້ລົດເຂັນນີ້ແຫຼະ ໄປກະໄດ້. ຖ້າຊິໄປໄກກະໄປບໍ່ໄດ້ ໄປໄກກະໄປ ອາໄສບໍ່ໄດ້ແຫຼະ ອາໄສຄົນອື່ນອີກເນາະ. ອາໄສຄົນອື່ນອີກ. ແຕ່ວ່າຄົນອື່ນກະຄືເວົ້າແຫຼະ ເຮົາກະຄົນບໍ່ມີເນາະ. ຄຳວ່າຄົນບໍ່ມີແຫຼະກະອາໄສຜູ້ອື່ນຊຸກຍູ້ໄປໄກແດ່ກະບໍ່ໄດ້ແຫຼະ ມັນກະ ເວົ້າງ່າຍໆກະບໍ່ໄດ້ໄປນະ. ໄປບໍ່ໄດ້ໂລດນະ. ແມ່ນແຫຼະ ເພາະວ່າມັນໄກຫຼາຍ ເຮົາກະເມື່ອຍ ເຮົາກະບືນເອງກະບໍ່ໄດ້. ເມື່ອຍ ໄປບໍ່ຮອດ. ແລ້ວກະຖ້າໃຜທີ່ຢາກຮ່ວມເນາະ ຢາກຮ່ວມ ແມ່ນ ສົມທົບສ້າງບ້ານນຳເພິ່ນ ພໍ່ແມ່ພີ່ນ້ອງ ກໍຄືໂຕທີ່ເພິ່ນຍັງຂາດອີ່ຫຼີນີ້ ກໍຄືພວກຕົງ ແມ່ນບໍ່? ແມ່ນ. ໄມ້ຕົງ ແປ້ນ ໄມ້ຕົງ ໜຶ່ງ ຂາວ ຂາວສອງ ຂາວ ສັງກະສີ ສັງກະສີ ແລ້ວກະ ໄມ້ເສັ້ນ ໄມ້ເສັ້ນ ຫ້າ ແລ້ວກະແປ້ນປູພື້ນ ແລ້ວກະແປ້ນຝາ ຝາເນາະ ຫົກຢ່າງ. ໂດຍ ມີຢູ່ຫົກຢ່າງ. ເພາະວ່າເພິ່ນຊິໄດ້ ຖ້າວ່າອຸປະກອນອີ່ຫຍັງຄົບ ເພິ່ນກໍຊິໄດ້ຍົກຂຶ້ນວ່າຊີ້ເນາະ. ຊິໄດ້ຍົກຂຶ້ນ ຄ້າຍໆວ່າເຄື່ອງຄົບກ່ອນຈັ່ງຍໍ. ອຸປະກອນ ແລະ ຄົບ ຖ້າວ່າຝົນຕົກຟ້າລົງນີ້ເດ ຮອດຍາມຝົນຍາມອັນນີ້ນີ້ ມັນຊິບໍ່ເປັນອຸປະສັກໃນການຍົກເຮືອນບໍ່ ຫຼືວ່າຈັ່ງໃດ? ຖ້າວ່າເຄື່ອງຂອງມັນຍັງບໍ່ຄົບຫັ້ນນະ. ຫຼືວ່າ ເຮົາກໍຕ້ອງລໍໃຫ້ເຄື່ອງມັນຄົບ. ໂອ້ ເຮົາຈັ່ງຍົກໄດ້ ຍໍໄດ້. ຄັນເຄື່ອງມັນບໍ່ຄົບນີ້ ເຮົາກໍ ບໍ່ສາມາດເຮັດໄດ້ເນາະ. ບໍ່ມີຄວາມສາມາດເຮັດໄດ້. ເພາະວ່າຄັນເວົ້າພື້ນຕາມປະເພນີລາວເຮົານີ້ ມັນກະຄືພໍ່ເພິ່ນເວົ້າມາກະໄດ້ແຕ່ເດືອນ 8. ເດືອນ 8 ລາວ. ເຂົາຕ້ອງມີມື້ຍົກມື້ຍໍຄັກແນ່ບໍ່? ແມ່ນຫັ້ນແຫຼະ ຄັນວິດ ໂອ້ ຄັນເຮົາເຂົ້າພັນສາແລ້ວ ແລ້ວກະຍົກຍໍບໍ່ໄດ້ ເວົ້າແບບຊັ້ນຊະ. ເຂົ້າພັນສາແລ້ວຫ້າມເນາະ. ແມ່ນ. ອັນນີ້ກະເຮົາກະລໍຖ້າຟັງເບິ່ງ ຖ້າວ່າມັນມາທັນ ພໍຍົກໄດ້ເຮົາກະຍົກປີນີ້ ຖ້າວ່າເຮົາບໍ່ທັນປີນີ້ ເຮົາກະລໍໄປປີໜ້າອີກ. ໂອ້ ເຮົາກະຕ້ອງໄດ້ລໍແບບນັ້ນແຫຼະ ເຮົາກະ ສົມມຸດວ່າເຂົ້າພັນສາປຶບ ເພິ່ນອອກພັນສາກໍປະມານເດືອນ 10 ສາກົນ 10 ກວ່າໆ ມານີ້ເນາະ. ແມ່ນເດ້ ແມ່ນ 10 ກວ່າໆ ຄັນຊິຍໍໄດ້ກໍປະມານເດືອນ 11 11 12 ກໍສ່ຳວ່າເດືອນ 1 ລາວພຸ້ນແຫຼະ ເດືອນ 12 ສາກົນເນາະ. ແມ່ນຫັ້ນແຫຼະ. ປີໃໝ່ລາວ. ອັນນີ້ ເຮົາກໍຕີໃສ່ວ່າປີໃໝ່ເລີຍ. ຍັງບໍ່ພໍເທົ່າໃດເນາະ. ຄັນເວົ້າເລື່ອງ ຄັນຍົກຂຶ້ນປຶບແຫຼະ ມັນກະບໍ່ໄດ້ຊ້າດອກ ສົມມຸດວ່າມີເຄື່ອງຄົບເນາະ. ມັນກະບໍ່ຊ້າ ຄັນວ່າມີເຄື່ອງຄົບ. ເພາະວ່າເຫັນເຂົາເຈົ້າເຮັດເຮືອນແຕ່ລະຫຼັງແຖວນີ້ກໍປະມານເດືອນໜຶ່ງ. ເຄື່ອງຄົບ ສູງສຸດແຫຼະ ເຄື່ອງຄົບປຶບ ແມ່ນ ຍົກເລີຍເນາະ. ກະຊິຢູ່ໃນຫວ່າງເດືອນໜຶ່ງ ກະແລ້ວສຳເລັດເສັດສິ້ນເບິດ ຖ້າວ່າມັນມີເຄື່ອງຄົບ. ຖ້າວ່າມັນບໍ່ມີເຄື່ອງຄົບນີ້ ເຮົາກະບໍ່ມີຄວາມສາມາດຍໍ. ຄັນວ່າມັນເປັນຍັງບໍ່ຄົບ ແລ້ວເຮົາກະລຳພັງເຮົາເອງ ເຮົາກະຫາມາໃສ່ບໍ່ໄດ້ຫັ້ນນະ. ແລ້ວເຮົາກະຊິໄປຍໍ ມັນກະພໍດີມັນຊິດໍຄາອັນນັ້ນນະ. ກະຈະວ່າເຮົາແຫຼະຊິລໍໃຫ້ເຄື່ອງຄົບ. ຖ້າວ່າເວົ້າເລື່ອງວ່າເຄື່ອງນີ້ກະ ເຮົາກະຂໍນຳພໍ່ແມ່ FC ທາງນີ້ແຫຼະ. ໂດຍ. ເຮົາກະຂໍນຳຫຼາຍໆ ຢາກຂໍນຳພໍ່ແມ່ພີ່ນ້ອງທີ່ຮັບຊົມຢູ່ນີ້ ເຮົາກະຢາກຂໍນຳ ເພາະວ່າເຮົາກະຢາກໃຫ້ມັນທັນປີນີ້ ເວົ້າແບບຊັ້ນຊະ. ໂດຍ. ຖ້າວ່າປະເຫິງ ມັນກະຊິເປັນໄມ້ຕາກຝົນຕາກຫຍັງໄປ. ແລະບາດນີ້ກະ ເຮົາກະຈັ່ງໄດ້ຮ້ອງຂໍນີ້ແຫຼະ ຂໍນຳພໍ່ແມ່ຜູ້ຮັບຊົມ ຜູ້ອັນນີ້ແຫຼະ. ອັນນີ້ ເຮົາກະບໍ່ມີ. ໂດຍ. ລຳພັງໂຕເຮົາເອງ ເຮົາກະເຮັດບໍ່ໄດ້. ໂຍກໄປພຸ້ນ ໂຍກໄປພຸ້ນ ແຕ່ວ່າ ໂຍກໄປພຸ້ນ ໄປ ໂຍກໄປ. ໂຕນີ້ນີ້ເຂົາເອີ້ນວ່າຊຸດຍົກເນາະ ຊຸດຍົກບໍ່? ຊຸດຍໍ. ເອີ ຊຸດຍໍເນາະ. ອັນນີ້ຄືຊຸດຫຍໍ້ເດີ ພໍ່ແມ່ພີ່ນ້ອງເດີ ເພິ່ນກໍຍັງຂາດຄືທີ່ເຮົາເວົ້າຫັ້ນແຫຼະທຸກຄົນ. ຢູ່ພີ້ນີ້ເນາະ ພວກເສົາພວກອັນນີ້ນີ້ ເຂົາຂາຍຕົ້ນເທົ່າໃດນີ້ ເສົານີ້? ເສົາທີ່ເພິ່ນອັນນີ້ ຫຼືວ່າເພິ່ນໄລ່ໝົດເລີຍບໍ່? ໄລ່ເບິດຊຸດເລີຍ. ໂອ້ ເພິ່ນໄລ່ໝົດເລີຍທຸກຄົນ. ແມ່ນ. ຖືວ່າໄມ້ນີ້ບໍ່ໄດ້ໄປສັ່ງເອົາຢູ່ໃນຮ້ານເນາະ? ບໍ່. ໂອ້ ໄມ້ຄົນໃນບ້ານເພິ່ນ ໄມ້ຄົນໃນບ້ານນີ້ເຂົາເຮັດເຂົາຊອຍ. ເຂົາຊອຍແລ້ວ ແລ້ວເຂົາກໍແກ່ມາສົ່ງໃຫ້. ໂອ້ ແຕ່ວ່າເຮົາສັ່ງກະ ມັນກະຊິຊ້າ ຊ້າແດ່ເນາະ. ເອີ ຊ້າແດ່ ເພາະໄມ້ ແຕ່ກໍບໍ່ຊ້າປານໃດ ກໍທຳມະດາຢູ່. ເພາະໄມ້ບໍ່ໄດ້ຢູ່ໂຮງງານທຸກຄົນ. ແມ່ນ. ຄືເຮົາຢາກໄດ້ ເຮົາຈັ່ງໄປສັ່ງເຂົາເຮັດໃຫ້ ປະມານນີ້ນະ. ກະມາເບິ່ງເນາະ ມາເບິ່ງການເປັນຢູ່ຂອງເພິ່ນ ພໍ່ແມ່ພີ່ນ້ອງ. ອາໄສແບບລໍ້ເຂັນໃນການໄປມາເນາະ. ອ່ະ ດຽວອ້າຍຂຶ້ນລໍ້ເຂັນເລີຍກະ ເອີ ແມ່ສ່ຽວ. ແຕ່ເຮົາກະຢູ່ບ້ານດຽວກັນ ຢູ່ອັນນັ້ນກັນ ແລ້ວກະ ໂອ້ ໃກ້ຊິດກັບເພິ່ນອີ່ຫຼີລໍນະ. ເວົ້າງ່າຍໆກະ ມັນປຽບທຽບກັບແມ່ແທ້ໆເຮົາເອງ. ອັນໂຕທີ່ເພິ່ນເຮັດນີ້ບໍ່? ເອີ ໂຕທີ່ເພິ່ນເຮັດ ເພິ່ນເສຍໄປແລ້ວນີ້ ເຮົາກະປະຖິ້ມຢາເພິ່ນບໍ່ໄດ້ ເຮົາກະໄດ້ໄປເຝົ້າໄປງານເພິ່ນນັ້ນແຫຼະ. ຈົນຮອດມື້ແລ້ວ ແຕ່ມື້ເສຍກະຈົນຮອດມື້ຈົບສິ້ນສຸດ ເຮົາກະຈັ່ງວ່າເຮົາ ມັນເປັນເມື່ອຍໆ ພັກຜ່ອນບໍ່ພຽງພໍນະ. ມັນກະເລີຍເປັນເມື່ອຍຊອມໆ ຍັງໄງ ເວົ້າກັນສະດຸດ. ເອົາ ດຽວອ້າຍເພິ່ນຂຶ້ນລໍ້ກ່ອນທຸກຄົນ. ຫາກະແລ້ວມື້ວານນີ້ເພິ່ນກະໄດ້. ໂອ້ ງານສົບບໍ່ ຫຼືຈັ່ງໃດ? ເອີ ງານສົບ. ໂອ້ ຫາກະແລ້ວ. ງານສົບນີ້ເປັນສົບຂອງຜູ້ໃດກໍ? ສົບຂອງແມ່ສ່ຽວເຮົາ. ໂອ້ ແມ່ສ່ຽວ. ແມ່ສ່ຽວ ແຕ່ເຮົາ ໂອ້ ແຕ່ກໍນັບຖືເພິ່ນ ກໍນັບຖືເພິ່ນສ່ຳແມ່ຄິງເຮົາເອງ. ໂອ້ ເພາະວ່າເຮົາກໍຢູ່ບ້ານດັ້ງບ້ານເດີມ ຕັ້ງແຕ່ໝູ່ເພິ່ນຄົບເປັນສ່ຽວກັນຫັ້ນນະ. ເຮົາມີຫຍັງກໍມີແບ່ງປັນກັນ ຫາສູ່ກັນ. ປຽບທຽບງ່າຍໆ ກໍເງິນຖົງດຽວກັນຫັ້ນນະ. ໃນລະຫວ່າງສອງຄອບຄົວ. ໂດຍໆ ເອົາ ອັນເດ ອ້າຍຕູດໆມາ ເຮົາກໍປະບໍ່ໄດ້ ເຮົາກໍໄປນຳເພິ່ນ. ເຫັນບໍ່ ການໄປການມາຂອງລາວກໍຈະແບບໃຊ້ລໍ້ເຂັນຈັ່ງຊີ້ນະ ກໍຊິລຳບາກແດ່ຈັກໜ້ອຍແຫຼະທຸກຄົນ. ນີ້ ໂອ້ ໃຊ້ແຕ່ກຳລັງແຮງເນາະ ໃຊ້ແຕ່ແບບແຮງຂອງແຂນເລີຍນະທຸກຄົນ. ໃຊ້ແຕ່ກຳລັງແຂນຫັ້ນແຫຼະ. ເຫັນບໍ່? ອ້າຍວ່າຊິເອົາເບ້ຍກ້ວຍເບ້ຍນະມາໃຫ້ປູກ ຍັງບໍ່ທັນໄດ້ ຕ້ອງໄດ້ເຮັດຮົ້ວ ຍັງບໍ່ທັນໄດ້ຮົ້ວຊ້ຳ. ຫາກະໄດ້ສາມສີ່ຫຼັກໄປຕັດມື້ວານນີ້. ໂຕນັ້ນນະເປັນລໍ້ໂຕເກົ່າເນາະ. ເອີ. ໂອ້ ໂຕນີ້ລໍ້ເກົ່າທຸກຄົນເອີຍ. ກະຖືວ່າລໍ້ໂຕໃໝ່ນີ້ກະໃຊ້ສະດວກສະບາຍເນາະ. ແມ່ນ. ແຕ່ໂຕນັ້ນຫັ້ນ ລໍ້ໜ້າມັນບໍ່ແຂງແຮງ ມັນນັ້ນ ນິ້ວມັນຫັກ. ເອີໆ ແລ້ວກໍພໍດີທາງແມ່ບຸນເພິ່ນກະໄດ້ເອົາໂຕນີ້ມາໃຫ້ ແລ້ວກະໄດ້ໃຊ້ໂຕນີ້ຕໍ່ເລີຍ. ບາດນີ້ກະ ເຮົາກະຄືເຫັນນັ້ນແຫຼະ ເຮືອນຊານລານແປ້ນທີ່ຢູ່ມາກະໄດ້. ກະພໍໄດ້ແຕ່ສ່ຳນີ້ແຫຼະ ເຄື່ອງກະບໍ່ມີຫຼາຍດອກ. ລູກນ້ອຍຢູ່ນຳສອງຄົນ. ນາກະນາເອງກະຍັງບໍ່ທັນໄດ້ເຮັດ ນາກະເຮັດເປັນໄຮ່ນາແລ້ວ ຫວັງໃຫ້ເຂົາເຈົ້າດຸດໃຫ້. ຄູ່ມື້ນີ້ເຂົ້າກະຊື້ກິນຫັ້ນແຫຼະ. ຕ້ອງໄດ້ຊື້ກິນເນາະ. ແມ່ນ. ເພາະວ່າເຮັດນາກໍບໍ່ໄດ້ເດ້ທຸກຄົນ ໄດ້ຈ້າງໄດ້ອັນນີ້ເພິ່ນນີ້ແຫຼະ ເພິ່ນເຮັດກໍໄດ້. ບາດມັນຂາດເຂີນບໍ່ທັນອີ່ຫຼີລະກະໄດ້ຫາຂໍ. ຕ້ອງໄດ້ໄປຄືກັນ ເອີ ນີ້ເນາະ ຫາຂໍ. ນຳເອື້ອຍນ້ອງໄທບ້ານນີ້ແຫຼະ. ພໍໄດ້ກິນ. ບາດຂໍຫຼາຍແຫຼະ ໝູ່ບໍ່ຢາກໃຫ້ ແລ້ວກະໄດ້ໄປເຊັນເຂົາແຫຼະ. ໄປເຊັນເອົາຢູ່ໂຮງສີ. ເຊັນມາກະ 20 ໂລ. ກະເຊັນໄດ້ແຕ່ເທື່ອດຽວແຫຼະ. ກິນເບິດ 20 ໂລ ບໍ່ມີເງິນຊື້ແຫຼະກະ ຕ້ອງໄດ້ຫາເງິນໄປຈ່າຍເພິ່ນກ່ອນໄດ໋ເນາະ ຈຶ່ງໄດ້ເຊັນໄດ້ອີກ ຕ້ອງຫາເງິນໄປຈ່າຍເພິ່ນອີກ ຈັ່ງໄດ້ກິນອີກຫັ້ນນະ. ແຕ່ເຮົາກະ ຄືເວົ້າແຫຼະ ວິທີການຫາມັນກະຫາໄດ້ແຕ່ມື້ລະໂລ 2 ໂລ ແບບນີ້ແຫຼະ. ໄດ້ເງິນມາກໍພໍໄດ້ໄປຊື້ເຂົ້າ. ເຮົາກໍໄດ້ ຖືວ່າການໄປການມານີ້ກໍ ໂອ້ ລຳບາກເດ້ພີ່ນ້ອງ ບໍ່ວ່າຈະເປັນແບບການຢູ່ການກິນ ເຂົ້ານ້ຳຊ້ຳປາອີ່ຫຍັງນີ້ຕ້ອງໄດ້ຊື້ໝົດເນາະ. ໄດ້ຊື້ເບິດແຫຼະ. ຖ້າວ່າເຮົາໄປຫາໜໍ່ໄມ້ ຫາອີ່ຫຍັງມານີ້ ເຮົາກໍພໍໄດ້ໄປຊື້ເຂົ້າ. ບາງເທື່ອເຂົ້າເຮົາຍັງ ຜັດເກືອເປັນງົວຜັດເບິດ ແບບນີ້ນະ. ກໍພໍໄດ້ແຕ່ຊື້ຕົວນັ້ນແຫຼະ ຖູໄຖໄປ ພໍໄດ້ກິນໄປ ອັນນີ້ແຫຼະ. ເວົ້າເລື່ອງອາຫານແຊບໆ ກະບາງເທື່ອກະໄດ້ກິນຢູ່ ນ້ອງຍື່ນ ອ້າຍຍື່ນແບບນີ້ນະ ແຕ່ກະດົນໆ ຫັ້ນແຫຼະ. ກະດົນກະຈຳເປັນແຫຼະ ເຮົາກະໄປຫາເອງບໍ່ໄດ້ເນາະ. ໂອ້ ກະຖືວ່າ ກະອີງ ດີມົກດີໃຈນຳ ໂດຍທີ່ວ່າບ່າວນົງເພິ່ນໄດ້ມີສະພານບຸນ ຫຼືວ່າຜູ້ໃຫຍ່ໃຈດີເຮົາມາຊ່ອຍເນາະ. ແມ່ນ ໂອ້ຍ ເຮົາກະດີໃຈນຳຫຼາຍໆ ພີ່ນ້ອງເອີຍ ເຮົາກະ ໂດຍ ວ່າເຮົາກະບໍ່ໄດ້ເຂົ້າມາດົນນະ ເຮົາດີໃຈແຮງ ເຮົາຕື່ນເຕັ້ນແຮງ ຄວາມຫວັງຄວາມຝັນເຮົາມັນບໍ່ຄາດວ່າເຮົາຊິໄດ້ແບບນີ້ນະ. ໂດຍ ແລະບັດນີ້ແລ້ວເຮົາມາແລ້ວ ພໍມັນໄດ້ມາແລ້ວເຮົາກະດີໃຈ ເຮົາກະ ແຕ່ເຮົາອະທິບາຍບໍ່ຖືກເນາະ. ມັນອະທິບາຍບໍ່ຖືກ ເຮົາຕື່ນເຕັ້ນແຮງ ເຮົາດີໃຈແຮງ ໂດຍ ແມ່ນແຫຼະ ເຮົາກະຈັກ ພໍໄດ້ແຕ່ວ່າຂອບຄຸນ ຂອບບຸນ ຂອບຄຸນເພິ່ນຫຼາຍໆ ຫັ້ນນະ. ໂດຍ ເຮົາກະແບບ ພໍໄດ້ອວຍພອນໃຫ້ກະອວຍພອນບໍ່ເປັນ ບໍ່ເກັ່ງ. ໂດຍ ບໍ່ເປັນ ເວົ້າງ່າຍໆ ກະໄດ້ ເຮົາກະໄດ້. ກະຄືບ່າວນົງເພິ່ນໄດ້ມີສະພານບຸນມາແລ້ວເນາະ ກະຄືຊື້ໄມ້ມາໃນແບບເຄື່ອງຍົກເນາະ. ແຕ່ເຄື່ອງຍໍ ແຕ່ຍັງບໍ່ທັນໄດ້ສົມບູນ ພໍ່ແມ່ພີ່ນ້ອງ ຄືອະທິບາຍໄປໃນຫວ່າງກາງໆ ຄລິບຫັ້ນນະ ພໍ່ແມ່ພີ່ນ້ອງເນາະ. ເພິ່ນກະໄດ້ເວົ້າສູ່ຟັງແລ້ວວ່າ ມີໂຕນີ້ໂຕນີ້ທີ່ມັນຍັງຂາດເຫຼືອເນາະ. ຖ້າວ່າຜູ້ໃຫຍ່ໃຈດີເນາະ ຫຼືວ່າຢາກຊ່ອຍ ຢາກສົມທົບເນາະ ຜູ້ລະເລັກຜູ້ລະນ້ອຍ ກະບ່າວບາງຍິນດີເປີດຮັບເດີ ພໍ່ແມ່ພີ່ນ້ອງເດີ. ຄລິບນີ້ຄືເປີດຮັບເນາະ ອ້າຍເພິ່ນວອນຜູ້ໃຈບຸນຊ່ວຍເນາະ ກະຄືຢາກໄດ້ເຮືອນຫຼັງໃໝ່ທີ່ມັນແບບແໜ້ນໜາກວ່ານີ້ເນາະ ທີ່ມັນແບບວ່າ ແມ່ນ ທີ່ມັນຊິຢູ່ຮົ່ມເຢັນເປັນສຸກກວ່ານີ້. ທີ່ວ່າເຂົ້າໄປລີ້ຢູ່ຕາລ່າງຫວ່າງເຮືອນໄດ້. ຄືຊ່ວງມັນແດດແຮງເຮົາກະຢູ່ບໍ່ໄດ້ ມັນຮ້ອນ. ເຮົາກະຈຳເປັນຢູ່ ເພາະວ່າເຮົາບໍ່ມີ. ບາດນີ້ມັນມີຕົວໃໝ່ເຂົ້າມາແລ້ວ ບາດນີ້ເຮົາກະຢາກໄດ້ ຢາກອັນນີ້ເນາະ ເຮົາກະຄືຊິໄດ້ຢູ່ເຢັນເປັນສຸກກວ່າເກົ່າຫັ້ນນະ. ຄືຊິສະດວກສະບາຍ ເຮັດການຢູ່ການກິນ ເຮົາກະຄືຊິຈະເລີນໄປມື້ໜ້າຫັ້ນນະ. ເພາະວ່າເຮົາກະໄດ້ເຮືອນມາດຕະຖານ ໄດ້ເຮືອນດີແລ້ວ ເຮົາກະ ຄ່ອຍຢູ່ຫາກິນ ມັນກະຊິຄ່ອຍສະດວກຂຶ້ນເນາະ. ແມ່ນ ມັນກະຊິຄ່ອຍສະດວກຂຶ້ນ. ໂດຍ ຄັນວ່າເພິ່ນວ່າເຮົາກະຢາກຂໍອ້ອນວອນນຳທາງຜູ້ໃຫຍ່ທາງນີ້ ໂດຍ ຊ່ອຍເຮົາ ໃຫ້ຊ່ອຍເຮົາແດ່ ໃຫ້ເບິ່ງແຍງເຮົາແດ່ ເຮົາຫັ້ນ ຕອນນີ້ນັ້ນເຮົາກະຂາດເຂີນທັງໝົດ. ໂດຍ ເຮົາເວົ້າງ່າຍໆ ອັນນີ້ເຮົາກະຊິໄດ້ໄປຫາຂໍອີກເທື່ອໜຶ່ງ ເພື່ອລ້ຽງຄອບຄົວແຫຼະ ເພື່ອລ້ຽງປາກລ້ຽງທ້ອງນີ້ແຫຼະ ຜູ້ເປັນຫົວໜ້າຄອບຄົວເນາະ. ແມ່ນ ໂອ້ຍ ເຮົາກະ ເພິ່ນກະບໍ່ໄດ້ຢູ່ຊື່ໆເດ້ ພໍ່ແມ່ພີ່ນ້ອງ ໄປນີ້ກະໄປທາງເມືອງພຸ້ນແຫຼະ. ໄປຫາມືຂໍເອົາດາລານະ ແລ້ວມັນຂາດເຂີນແຮງໆເນາະ ບໍ່ທ່ວງບໍ່ທັນ ມັນບໍ່ທ່ວງບໍ່ທັນແລ້ວ. ເພິ່ນກະຊິໄປຫາຂໍວ່າຊັ້ນແຫຼະ. ເອົ້າ ບ່າວບາງກະຊິໄດ້ອຳລາພາຈາກຄລິບໄວ້ສ່ຳນີ້ ພໍ່ແມ່ພີ່ນ້ອງເນາະ ກະຄືໄດ້ເວົ້າໄປນັ້ນແຫຼະເນາະ ຖ້າວ່າມີຜູ້ຫຼັກຜູ້ໃຫຍ່ເນາະ ຜູ້ໃຫຍ່ໃຈດີເພິ່ນຢາກສົມທົບທຶນຊ່ອຍສ້າງເຮືອນເພິ່ນ ກະຍິນດີເດີ ພໍ່ແມ່ພີ່ນ້ອງເດີ. ອ່ະ ດຽວບ່າວບາງຈະລ່ຳລາເດີ ອ້າຍເດີ ຢູ່ດີມີແຮງເຈົ້າກະໄດ້. ໂດຍ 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 ເຮົາກະຂໍໃຫ້ ໂດຍ FC ທັງຫຼາຍຢູ່ດີມີແຮງ. ໂດຍ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ຈະເລີນໄປມື້ໜ້າເດີ ສາທຸ. ໂດຍ ໄປ ພໍ່ແມ່ພີ່ນ້ອງ ດຽວອຳລາພາຈາກເດີ ບັດນີ້ເດີ. ອັນນີ້ຄືເຮືອນຫຼັງເກົ່າເພິ່ນເດີ ພໍ່ແມ່ພີ່ນ້ອງເດີ ກະຢູ່ກັນແບບຊີ້ແຫຼະເນາະ ກະບໍ່ໄດ້ມີ ອີ່ຫຍັງຢູ່ພາຍໃນເຮືອນດອກ ມີແຕ່ເຄື່ອງຢູ່ຂອງກິນ ຊົງເສື້ອເລັກໆນ້ອຍໆເນາະ. ການໄປການມາຂອງລາວກໍແບບນີ້ແຫຼະນີ້ ໃສ່ລໍ້ໃສ່ຫຍັງໄປເນາະ ໄປໄດ້ກໍສະເພາະໝູ່ບ້ານນີ້ເນາະ ອ້ອມໆໄປນັ້ນເນາະ. ມັນຊິມີບໍ່ ສົມມຸດວ່າເຮົາເອົາຂອງວັດຖຸບູຮານທີ່ພໍ່ເກັບບູຊາໄວ້ ເຮົາຢາກໃຫ້ເຈົ້າລົງໃຫ້ໃນຄລິບນີ້ ພໍໄດ້ບໍ່? ແບບລົງຂາຍນີ້ບໍ່ ຫຼືວ່າລົງໄປໃສ? ຄັນວ່າຂາຍກໍແມ່ນ ຄັນວ່າບູຊາຕໍ່ກໍແມ່ນ. ໂອ້ ຄັນວ່າ ຫຼືວ່າມີບໍ່ພີ່ນ້ອງ? ມາດູເຮີ້ຍ ດຽວເອົາມາໃຫ້ ບາງທີມີຄົນໄທເພິ່ນສົນໃຈ ທັກມານະ. ແຕ່ວ່າ ທັກມາເຮົາກະ ຈັ່ງວ່າເອົາໄປສົ່ງໄປຫຍັງໃຫ້ເພິ່ນເບິ່ງເນາະ. ຖ່າຍຮູບຖ່າຍຫອຍໃຫ້ເພິ່ນເບິ່ງ ເພາະວ່າບ່າວບາງກໍບໍ່ເຄີຍອັນນັ້ນນະ ແຕ່ວ່າອ້າຍເພິ່ນໃຫ້ເບິ່ງເນາະ. ອັນນີ້ຄືຂອງໂບລານເລີຍບໍ່ອ້າຍ ໂຕນີ້? ແມ່ນ ອັນນີ້ຂອງໂບລານເລີຍ ອັນນີ້ມັນ ໂອ້ ບອກໄດ້ບໍ່ວ່າແຕ່ລະຢ່າງ ແຕ່ລະຢ່າງ? ແຕ່ອັນນີ້ມັນຊິເປັນພະລຸ້ນໃໝ່ ອັນນີ້ມັນກະຊິບໍ່ໂບລານດອກ ອັນນີ້. ພວກນີ້ມັນຊິບໍ່ໂບລານປານໃດດອກ ແຕ່ໂຕນີ້ນີ້ມັນຊິເປັນຂອງໂບລານ ຂອງແຕ່ປູ່ແຕ່ຍ່າເຮົາ ສືບທອດມາຈົນເຖິງເຮົາ ລຸ້ນເຈົ້າເນາະ. ແລ້ວກໍເຮົາກໍ ດຽວໃຫ້ອ້າຍເວົ້າສູ່ຟັງເລີຍວ່າ ໂຕໃດທີ່ອ້າຍຢາກໃຫ້ເພິ່ນບູຊາຕໍ່ ແລະມີ ຢາກໃຫ້ໂຕນີ້ ມີຊື່ວ່າຈັ່ງໃດຫັ້ນນະ? ຊື່ຂອງມັນນັ້ນວ່າ ຢົກຂຽວ. ຢົກຂຽວ. ແມ່ນ. ຢົກຂຽວນີ້ຄືເປັນວັດຖຸທີ່ຫາຍາກບໍ່ ຫຼືວ່າຈັ່ງໃດ? ຕາມທີ່ ຄັນເວົ້າເລື່ອງວ່າຫາຍາກນີ້ ມັນກໍຫາຍາກແຫຼະ ມັນກໍສົມຄວນແຫຼະ ຫາຍາກແຫຼະ ມັນເປັນແບບ ມັນບໍ່ມີໃຜມີເນາະ. ໂອ້ ເຮົາກໍໄປທົ່ວທີບທົ່ວແດນ ແຕ່ກໍບໍ່ເຄີຍເຫັນແບບນີ້ ກໍມາເຫັນແຕ່ຂອງປູ່ເອງ ແຕ່ເພິ່ນກໍບອກວ່າມັນເປັນຢົກ ໂອ້ ຢົກຂຽວ ແຕ່ມັນຊິເປັນ ຄັນວ່າແກ້ວກໍບໍ່ແມ່ນ. ໂອ້ ຄັນຊິວ່າແກ້ວກໍບໍ່ແມ່ນໂຕນີ້. ຄັນວ່າຫີນກໍແມ່ນ. ຫີນຂຽວແບບນີ້ບໍ່ ເອີ້ນວ່າຫີນຂຽວໄດ້ບໍ່? ຫີນຂຽວ ເອີ. ອໍ ມັນລັກສະນະມັນຊິເປັນຫີນຂຽວຫັ້ນແຫຼະ ເພາະວ່າມັນຂຽວເບິດທັງໃນທັງນອກ. ເບິ່ງເດີ ຈັບໄດ້ບໍ່ນີ້? ໄດ້ ໂອ້ ຈັບໂລດ. ດຽວບາງຈັບເບິ່ງເດີ ເຮົາກໍຈະປ່ອຍແຕ່ໂຕນັ້ນແຫຼະ ເພາະວ່າເຮົາຂາດເຂີນແຮງ ເຮົາກໍ ມັນຈະເປັນແບບສີຂຽວໝົດເລີຍນະທຸກຄົນ. ເຮືອນນ້ອຍ ເຮົາບໍ່ມີຫ້ອງພະ. ຖ້າວ່າເຮົາໄດ້ເຮືອນໃຫຍ່ມານີ້ ເຮົາກໍຊິມີຫ້ອງພະ ເຮົາກໍຊິດີຂຶ້ນກວ່າເກົ່າຫັ້ນນະ. ເອົາ ປະມານນີ້ເລີຍທຸກຄົນ ຫີນຂຽວເພິ່ນວ່າ ແຕ່ບໍ່ຮູ້ວ່າມັນມີມູນລະຄ່າ ຫຼືວ່າມີລາຄາແບບໃດເດ້ໂຕນີ້ເນາະ. ບ່າວບາງກໍບໍ່ເຄີຍຮູ້ຈັກ ແຕ່ວ່າເນື້ອຂອງມັນນີ້ ທັງຂ້າງໃນອີ່ຫຍັງຕ່າງໆນີ້ ມັນຈະເປັນສີຂຽວໝົດເລີຍເນາະ. ສີຂຽວເບິດເລີຍ ແຕ່ມັນເປັນກ້ອນ ເປັນກ້ອນແບບວ່າມັນຕິດກັນນະທຸກຄົນ ລັກສະນະມັນເນາະ. ໄປລູກ. ແຕ່ວ່າເປັນສີຂຽວໝົດເລີຍເນາະ. ພານ້ອງໄປຫຼິ້ນພຸ້ນ. ເອົາ ຖ້າວ່າໃຜສົນໃຈເນາະ ໃຜສົນໃຈຢາກໄດ້ ຢາກໄດ້ ໃຫ້ຕິດຕໍ່ມາທາງນີ້ເດີ. ຕິດຕໍ່ມາທາງບ່າວບາງກໍໄດ້. ແມ່ນ. ດຽວບ່າວບາງກໍຈະມາຫາອ້າຍເພິ່ນເນາະ. ແມ່ນ. ຫຼືວ່າອ້າຍມີແນວຕິດຕໍ່ບໍ່ ເບີໂທ? ມີແຕ່ເບີ. ໂອ້ ມີແຕ່ເບີ ຈື່ຢູ່ບໍ່? ບໍ່ໄດ້ດອກ. ເອົາ ມີແຕ່ວ່າຕິດຕໍ່ມາທາງບ່າວບາງ ແລ້ວບ່າວບາງຈະມາ ຈະພາມາເບິ່ງ ພາມາເບິ່ງເນາະ ຖ້າວ່າສົນໃຈຢາກໄດ້. ອັນນີ້ກໍບໍ່ຮູ້ຈັກວ່າເປັນລາຄາ ຫຼືວ່າເປັນອີ່ຫຍັງດອກ ບໍ່ເຄີຍຊື້ບໍ່ເຄີຍຂາຍນະທຸກຄົນ ໃຜທີ່ເຄີຍ ແມ່ນ ເຮົາກໍບໍ່ເຄີຍຊື້ ບໍ່ເຄີຍຂາຍ ແຕ່ວ່າຖ້າວ່າຜູ້ໃດວ່າເຫັນບ່ອນນຳເຮົານີ້ລາຄາສ່ຳນີ້ ເອົາໄດ້ ຢູ່ພຸ້ນນະ ເຂົາໃຫ້ລາຄາສູງກວ່ານີ້ ແລ້ວກະສາມາດມາເອົາໄປປ່ອຍໄດ້. ເຮົາກະ ອັນນີ້ເຮົາຊິຖາມເຈົ້າວ່າ ເຈົ້າຈະປ່ອຍລາຄາເທົ່າໃດ? ເຮົາກໍບໍ່ເຄີຍປ່ອຍຈັກເທື່ອຮັກ. ໂອ້ ແຕ່ພໍ່ກໍບອກມາວ່າຫຼັກຫ້າ 5 ລ້ານ. ໂອ້ 5 ລ້ານຂຶ້ນ. ອໍ 5 ລ້ານຂຶ້ນທຸກຄົນ ແຕ່ວ່າໃຜໄດ້ລາຄາດີກວ່ານີ້ກະສາມາດມາຫາເພິ່ນໄດ້ເນາະ. ແມ່ນ. ແຕ່ວ່າອັນນີ້ຕັ້ງແຕ່ກີ້ພຸ້ນ ເພິ່ນວ່າ 5 ລ້ານນະ. ແຕ່ວ່າດຽວນີ້ເຮົາກໍບໍ່ຮູ້ຈັກດອກ. ແຕ່ຖ້າວ່າໃຜແບບສາມາດຮູ້ຈັກລາຄົມລາຄາອີ່ຫຍັງກະທັກມາໄດ້ທຸກຄົນເນາະ. ແມ່ນ. ຕາມເຟສບຸກບ່າວບາງຜູ້ໄທເດີທຸກຄົນເດີ. ແມ່ນ. ທັກເຂົ້າໄປຫາໄດ້. ເຮົາກໍຝາກນຳອ້າຍນີ້ແຫຼະ ໄປ ໂດຍ ເຜີຍແຜ່ໃຫ້. ໂອເຄ. ຖ້າວ່າມີຜູ້ຫຼິ້ນຜູ້ນັ້ນເຂົາກະ ຊິເຫັນ ໂດຍ ໂດຍ ຊິສົນໃຈນະ. ສຳລັບເຮົານີ້ກະພໍໄດ້ແຕ່ບູຊາມັນໄວ້ຄູ່ມື້ແບບນີ້ແຫຼະ ເພາະວ່າແຕ່ພໍ່ກະພາບູຊາມາແຕ່ພຸ້ນມາຈົນເຖິງມື້ນີ້ເພິ່ນກະມາໃຫ້ ພໍ່ກະບໍ່ມີຫຍັງໃຫ້ລູກ. ຕົວນີ້ເປັນມໍລະດົກເນາະ ນີ້ແຫຼະກະເອົາໄປ ບັນຫາມັນຂາດແຄນຫຍັງກະມີແນວຈຳເປັນ ແນວຢາກ ອັນນັ້ນເຮົາກະ ເພິ່ນກະໃຫ້ປ່ອຍອອກກະໄດ້ ເພາະວ່າເພິ່ນຍົກໃຫ້ເຮົາແລ້ວນະ ເພິ່ນມອບໃຫ້ຂອງເຮົາແລ້ວ ກຳມະສິດເປັນຂອງເຮົາແລ້ວ. ໂອເຄ ຊັ້ນນະເນາະ ມາດຽວນີ້ແຫຼະ. ໂດຍ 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 ແຕ່ມາເບິ່ງສະພາບເຮົາແລ້ວນີ້ ມັນກະຄືເພິ່ນເວົ້າຫັ້ນແຫຼະ. ໂດຍ ຄັນວ່າເພິ່ນຂາຍມູນຂາຍດິນຂາຍອັນນັ້ນກິນກະມັນບໍ່ມີເດ້. ກໍເລີຍ ມີໜ້ອຍດຽວ ເພິ່ນຈະຈົ່ງແພງໄວ້ໃຫ້ລູກ. ພໍໄດ້ຕົວນີ້ ພໍໄດ້ຕໍ່ຍອດຊີວິດໄປເນາະ. ເອີ ຄັນໄດ້ຕົວນີ້ກໍພໍໄດ້ຕໍ່ຍອດຊີວິດໄປຕາມລູກໃຫຍ່ ພໍໄປຊັ້ນຊະ. ເອົາ ໃຜຢາກໄດ້ ຫຼືວ່າສົນໃຈ ຫຼືວ່າຮູ້ຈັກລາຄາ ເປັນຫຍັງມາ ເຮົາກໍໃຫ້ເຂົາໝູນໃຊ້ໃຫ້ເຂົາ ໃຫ້ມັນຖືກຕາມ ບໍ່ເບິດ. ເອົາ ປະມານສ່ຳນີ້ເດີທຸກຄົນເດີ ໂດຍ.